ເຮົາກໍໄດ້ສູດນຳ FC ບອກ ເຂົາວ່າໃຫ້ໃສ່ເກືອເດີ ເຂົາວ່າ ເອົາເກືອໃສ່ຖ້ວຍ ແລ້ວກໍເອົານ້ຳໃສ່ໜ້ອຍໜຶ່ງ ແລ້ວມາຖູມັນອອກ ນ້ຳມັນບໍ່ຕິດ ເຂົາວ່າຄາບນ້ຳມັນອອກ ແຊບບໍ່? ແຊບ. ຫ້ອງຜູ້ບ່າວກິນນຳເດ້ ຫ້ອງຜູ້ບ່າວເດ້ ເອົາ. ໄດ້ຫຍັງຜູ້ສາວ? ໄດ້ຂະໜົມ ຂະໜົມກັນ. ໂອ້ ເຈົ້າຂາຍຂະໜົມບໍ່? ບໍ່. ເອົາມາແຕ່ໃສ? ຊື້ໃຫ້ອ້າຍກິນ. ຊື້ໃຫ້ອ້າຍກິນ ຫຼືອ້າຍຊື້ໃຫ້ນ້ອງກິນ? ນ້ອງຊື້ໃຫ້ອ້າຍກິນ. ຕິງອອນແອນ ເມື່ອເນາະ ມ່ວນຫຼາຍເນາະ ໝູ່ບ້ານເຈົ້າເນາະ. ມ່ວນ. ບາງຄົນກໍມີເຮືອນແບບໂບລານ ບາງຄົນກໍມີແປນ ມີເຮືອນແປນໃຫຍ່ໆ ເປັນຕາມ່ວນເລີຍທຸກຄົນເດ້. ມື້ນີ້ມາເລາະຮັບຊົມໝູ່ບ້ານຂອງສາວຕາດຽວພີ່ນ້ອງ ມ່ວນຫຼາຍ. ຂະໜົມຫຍັງນັ້ນ ຄືມັນນີ້ ແຊບບໍ່? ແຊບ. ຫ້ອງຜູ້ບ່າວກິນນຳເດ້ ຫ້ອງຜູ້ບ່າວເດ້ ເອົາ ສະແດງວ່າບໍ່ໃຫ້ຜູ້ບ່າວກິນແລ້ວຈັ່ງນີ້ ບອກສອງເທື່ອມີແຕ່ຫົວຊື່ໆ. ໜຶ້ງເຂົ້າບໍ່? ໜຶ້ງເຂົ້າພາສາບ້ານເຈົ້າວ່າແນວໃດ? ກະຈາໂດຍເນາະ ລະໂດຍ ລະໂດຍ. ໂອ້ ຍັງບໍ່ມີຄືເກົ່າເນາະ ສັງກະສີເນາະ. ປ້າ ທຸກຄົນເອີຍ ມາຮອບນີ້ພີ່ນ້ອງ ຂາດຫຼືບໍ່ຂາດກໍເບິ່ງເອົາ. ປ້າ ເປັນຈັ່ງໃດສາວຕາແໜວ ເວລາຝົນຕົກສອງສາມມື້ ເດ້ນະ ພຸ້ນ ປຽກໝົດເລີຍບໍ່? ເດ້ນະ ປຽກໝົດ. ໂອ້ ເອົາໝໍ້ເນາະ ຊິມາຕອງໄວ້ພີ່ນ້ອງເອີຍ. ດຽວນີ້ຍາກເພິ່ນເດີ ນີ້ທຸກຄົນເອີຍ ປຽກໝົດເລີຍເດ້ ເຫັນບໍ່? ດອກມາເລີຍເນາະ ທາງລຸ່ມນັ້ນນະ ນີ້ເຫັນບໍ່ພີ່ນ້ອງເອີຍ? ໂອ້ ໝຸ່ນໝົດແລ້ວພີ່ນ້ອງ. ເອົາ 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 ສົງສານນ້ອງຕາແໜວຫຼາຍເລີຍພີ່ນ້ອງເອີຍ. ເຮືອນນ້ອງແທ້ໆ ທຸກຄົນເອີຍ ມືດ ມືດ ມືດເນາະ. ໂອ້ ຟືນເອົາຂຶ້ນມາໄວ້ເຮືອນເລີຍເນາະ. ແມ່ນ. ໂອ້ ມື້ນີ້ຝົນຕົກອີກ ນ້ອງກໍຊິໜຶ້ງເຂົ້າອີກ. ດຸເຈົ້າເນາະ. ຂະຫຍັນຫຼາຍ ຂະຫຍັນຫຼາຍເລີຍທຸກຄົນ. ຖ້າບໍ່ໄດ້ເປັນແຟນກັບນ້ອງ ນ້ອຍ ວາສະໜາເຂົ້າເຈົ້າ ນ້ອຍແຫຼະ ບໍ່ກິນຫຼາຍ ບໍ່ຫຼາຍ. ບໍ່ໜຶ້ງ ບໍ່ຫຼາຍ ຄັກເນາະ ໜຶ້ງເຂົ້າໄປພ້ອມ ແນມເບິ່ງເສັ້ນທາງໄປພ້ອມ. ຄັກແຫຼະ ຖ້າເບິ່ງຜູ້ບ່າວ ອາກາດມື້ນີ້ກໍຝົນຕົກອີກ. ໂອ້ຍ ຖ້າເບິ່ງຜູ້ບ່າວໄດ້ລະເວົ້າ ຄັກແຫຼະ ຖ້າເບິ່ງຜູ້ບ່າວອະ. ເອົາລອບດອກລະ ຜະລືດໄດ້ ຜະລືດ ຜະລາດໄດ້ ເບິ່ງມັນຕົກເທົ່ານະ ຜະລາດໄດ້ເຮີ້ຍ. ຢ່າໄດ້ ຢ່າໄດ້. ຊິຖອກບໍ່? ເຈົ້າຖອກຢູ່ນີ້ມັນກໍປຽກແຫຼະ ເຮືອນນີ້ນີ້ນະ ມັນກໍເດາະເຂົ້າມາທາງໃນພີ້ເດ້. ຖອກຢູ່ນອກແຄ່ນີ້ ປຽກໝົດເລີຍ. ເວລາໄປຕັກນ້ຳນີ້ ເອົານ້ຳຫຍັງ? ນ້ຳຝົນບໍ່? ນ້ຳຝົນ ນ້ຳຝົນເນາະ. ນ້ຳກິນນີ້ນ້ອງ ໄປຕັກຢູ່ໃສນ້ຳກິນ? ນ້ຳຫ້ວຍ ນ້ຳຫ້ວຍ. ອໍ ນ້ຳສ້າງບໍ່? ໃຫ້ມັນຢຸດກ່ອນ ໃຫ້ມັນຢຸດກ່ອນ. ເອົາ ທຸກຄົນເອີຍ ເບິ່ງພີ່ນ້ອງ ສານຂ້າງນອກອັນຕະລາຍເດ້ທຸກຄົນເອີຍ ໃນນ້ຳຝົນ ເຫັນບໍ່ພີ່ນ້ອງ? ສັງກະສີມັນກະຊິຮົ່ວແລ້ວ ຕົກລັດທາງເຮົາອີກແລ້ວຊິມື້ນີ້. ບັນຍາກາດໃນເຂດຊົນນະບົດບ້ານຂອງສາວຕາແໜວພີ່ນ້ອງ ແມ່ນບໍ່ ຈັ່ງໃດ ເປັນປ່າໝົດເລີຍທຸກຄົນເອີຍ ໝູ່ບ້ານຊ່ວງໃຫຍ່ພີ່ນ້ອງເອີຍ. ມື້ນີ້ກະອັບເດດຕາມຕິດຊີວິດນ້ອງສາວລາວ ນ້ອງຕາແໜວຄົນສວຍ. ເອົາ ນ້ອງກະຊິເມັນເຂົ້າລະມື້ນີ້ພີ່ນ້ອງ. ພໍສັງກະສີມັນຊິເປື່ອຍເລີຍ. ຄິດວ່າຈົງປະຕູ ບໍ່ແມ່ນໄຟໄໝ້ ບໍ່ແມ່ນໄຟໄໝ້ເນາະ. ໂອ້ ດັງໄຟໄກຫັ້ນເດ້ ໄໝ້ໄປຈົນຂາດ. ແມ່ນບໍ່? ບຸນທີ່ເຂົາເຈົ້າເບິ່ງທັນທຸກຄົນເອີຍ. ປະມານຈັກນາທີຈຶ່ງສຸກເຂົ້າເຈົ້າ? ຈັກນາທີ ເອົາໂມງມາຕັ້ງເສຍເລີຍ ມື້ໜ້າແຫຼະ ຜູ້ບ່າວຖາມແລ້ວຈັກຕອບໄດ້. ຕອນເຊົ້ານີ້ແມ່ນຜູ້ໃດໜຶ້ງເຂົ້າ? ແມ່. ອີ່ແມ່. ຕອນແລງຄືນ້ອງ. ອໍ ຊ່ວຍອີ່ພໍ່ອີ່ແມ່ ເປັນສາວສວຍແບບນີ້ລະພີ່ນ້ອງ ເຂດຊົນນະບົດ. ອັນນີ້ກໍຄືເຂົາເຈົ້າກະຊິເຮັດ ຕ້ອງນ້ຳ ຕ້ອງນ້ຳ. ສ່ວນຫຼາຍເຂດຊົນນະບົດເຂົາເຈົ້າກໍບໍ່ໄດ້ໃຊ້ສະໄລເດ້ທຸກຄົນເອີຍ ລ້າງດ້ວຍນ້ຳເປົ່າທຳມະດາ ແລ້ວກໍເຮັດກິນໄປເລີຍ. ໃສ່ເກືອເບິ່ງເດີ. ມີ FC ວ່າເອົານ້ຳໃສ່ເກືອແລ້ວມາລ້າງຖ້ວຍນີ້ອອກ ນ້ຳມັນຈະອອກ. ລ້າງຫຍັງ? ແຕ່ວ່າຕ້ອງໄດ້ຫາເກືອອີກ ລ້າງຖ້ວຍລ້າງໝໍ້ນີ້. ໃສ່ເກືອ ອອກບໍ່? ອໍ ສະແດງວ່າໄດ້ສູດນຳເຈົ້າອີກມື້ນີ້ນະ. ເຮົາກໍໄດ້ສູດນຳ FC ບອກ ເຂົາວ່າໃຫ້ໃສ່ເກືອເດີ ເຂົາວ່າ ເອົາເກືອໃສ່ຖ້ວຍ ແລ້ວກໍເອົານ້ຳໃສ່ໜ້ອຍໜຶ່ງ ແລ້ວມາຖູ ມັນອອກ ນ້ຳມັນບໍ່ຕິດ ເຂົາວ່າ ຄາບນ້ຳມັນອອກຄືກັນ. ໂອ້ ຄັກເນາະ. ກໍຍັງບໍ່ໄດ້ລອງເບິ່ງ ລອງເບິ່ງເດີ ບອກໃຫ້ຊາວຕາແນວລອງເບິ່ງເດີ. ເອົາ ພໍດີຈະລອງ ມັນໝຸ່ນໝົດເລີຍໝໍ້ເຈົ້າ. ບໍ່ດອກ ໜ້າຈະໄດ້ຜົນ ເຂົາຈຶ່ງບອກ. ເພາະວ່າເຂົາເຈົ້າມີຄວາມຮູ້ລະດັບສູງຫຼາຍເດ້. ສຸກແລ້ວບໍ່? ອ້າວ ແລ້ວ ມັນກໍຊິກ້ຽງແລ້ວທຸກຄົນ. ປ້າ ຄັກເລີຍເນາະ. ໄດ້ເຊົ່າກະເປົາຫ້ອງເນາະ. ເຈົ້າບໍ່ໄດ້ຊັກເລີຍບໍ່ ສາວຕາແນວ? ບໍ່. ໂອ້ ເບິ່ງພີ່ນ້ອງເອີຍ ສີມັນອອກມາແລ້ວ ແຕ່ກ່ອນມັນເປັນສີ. ບໍ່ມີສະໄລຊັກເດ້ ນ້ອງກໍເລີຍບໍ່ໄດ້ຊັກ. ເອົາ ເຂົ້າຕອນນີ້ກໍຊິສຸກແລ້ວທຸກຄົນ. ນ້ອງວ່າຊິສຸກແລ້ວ ນ້ອງກໍຊິຍໍລະພີ່ນ້ອງເອີຍ. ມັນບໍ່ໄດ້ຮ້ອນບໍ່? ຄວັນໄຟຕວດໆ. ສຸກແລ້ວຈ້າ. ແມ່ນຫຍັງອັນນີ້? ໂຍມໄດ໋ ໂຍມ ໂຍມ. ໂອ້ ຄິດວ່າສານເອົາ ຄືເຮືອນເຮົາ. ໂຍມເຈາະເອົາແບບນັ້ນເນາະ. ແມ່ນ. ອໍ ເຈົ້າເຈາະແບບນີ້ທຸກຄົນເລີຍ. ຫອມເຂົ້າເຈົ້າເນາະ. ບໍ່ແມ່ນເຂົ້າໃໝ່ບໍ່ນີ້ບໍ່? ບໍ່ແມ່ນ. ບໍ່ແມ່ນ. ອໍ ເຂົ້າເກົ່າກໍຍັງຫອມ. ເອົາ ລືມນ້ຳເນາະ. ເຮັດຫຍັງ ຊິຖອກນ້ຳໃສ່? ຖອກນ້ຳນີ້ແລ້ວເລີຍ ບໍ່ໄດ້ກິນເລີຍມື້ນີ້. ເຮັດຫຍັງໃສ່ນ້ຳນະ? ໂອ້ ລ້າງມື ນ້ຳນັ້ນ ໃຫ້ມັນຕິດ. ຄິດວ່າຈະຖອກນ້ຳໃສ່ເຂົ້າໂນ ບໍ່ເປັນຕາກິນແລ້ວ. ເຂົ້າສຸກແລ້ວ ໄດ້ຫຍັງອາຫານກິນແລງມື້ນີ້? ຈັກ ໜໍ່ໄມ້ເນາະ. ໜໍ່ໄມ້ຄືເກົ່າ. ໜໍ່ໄມ້ຄືເກົ່າ. ມື້ໃດແຕ່ໜໍ່ໄມ້ ມື້ໃດແຕ່ໜໍ່ໄມ້. ປົກກະຕິອາຫານຫຼັກແຫຼະຍາມນີ້ເນາະ. ແຕ່ວ່າພໍໝົດລະດູມັນນີ້ກະ ຈະກິນໜໍ່ໄມ້ກະທັງຍາກອີກໄດ໋. ເບິ່ງ ຄັນບໍ່ໄດ້ບໍ່ເຄີຍຈັບເຂົ້ານີ້ ໂອ້ ມັນຮ້ອນຫຼາຍທຸກຄົນເດີ. ແຕ່ນ້ອງຖະໜັດແລ້ວກ່ຽວກັບໜຶ້ງເຂົ້າ ເປົ່າໄຟບໍ່ ສຸດຍອດ ພີ່ນ້ອງເອີຍ ສາວລາວເຂດນີ້. ເປັນອະໄລບໍ່ ຖ້າຍັງ? ຖ້າຍັງ? ຖ້າໃຫ້ມັນເຢັນກ່ອນເນາະ. ໃຫ້ມັນເຢັນ. ອໍ ຖ້າເຢັນກ່ອນ. ຄອບຄົວຂອງນ້ອງນີ້ມີຈັກຄົນ? ຍັງຈັບບໍ່ໄດ້. ຮະ? ມີຈັກຄົນເຮືອນເຈົ້ານະ? ລືມແລ້ວ. ຕ້ອງໄດ້ຫົວກ່ອນນະ. ໂອ້ ຕ້ອງນັບກ່ອນ. ເອົ້າ ນັບກ່ອນ. ນັບນິ້ວມືນັ້ນ. ເອີ ນັບນິ້ວມື. ລືມແລ້ວບໍ່ ຄອບຄົວເຈົ້ານະ? ຢູ່ນຳກັນຈັກຄົນ ທັງພໍ່ແມ່? ແປດ. ແປດຄົນ. ອໍ ຄືເຂົ້າຄືນ້ອງໜຶ້ງບໍ່ຫຼາຍ. ໜ້ອຍນະເຂົ້ານະ. ສ່ຳນີ້ແຫຼະ. ໂອ້ ແຕ່ລະມື້ສ່ຳນີ້ເນາະ. ຕອນແລງສ່ຳນີ້. ເອີ ຄັນຕອນເຊົ້ານີ້ຫຼາຍບໍ່? ຕອນເຊົ້າຫຼາຍ. ອໍ ໜຶ້ງຕອນເຊົ້າພໍໄດ້ກິນສອງຄາບເດ້. ແມ່ນ ກິນຕອນເຊົ້າ ແລະ ກິນຕອນທ່ຽງເດ້. ອັນນີ້ກິນຜູ້ລະຕອນໜຶ່ງກະຫຼັບເລີຍ. ກິນປະຢັດເນາະ. ເພາະວ່າຊ່ວງນີ້ກະເຂົ້າໄຮ່ກະຊິສຸກແລ້ວ ເພາະວ່າຫົດບໍ່ໄດ້ທຸກຄົນເອີຍ ໃນໜ້າຝົນພີ່ນ້ອງ. ມາເຂດຊົນນະບົດມື້ນີ້ ບ່ອນຕາລະເລາະລະລາຍໝູ່ບ້ານ. ເຮັດວຽກບໍ່ໄດ້. ເຮັດວຽກບໍ່ໄດ້ເລີຍທຸກຄົນເອີຍ. ເອົາມືຈັບບາດນີ້ ໃຊ້ໄມ້ກະດານຊ່ວຍໜ້ອຍ. ເອີ ມັນຕ້ອງແບບນັ້ນ ມັນຈຶ່ງເຢັນ. ເລີ່ມຕິດແລ້ວ ເລີ່ມຕິດໄມ້ກະດານແລ້ວ. ແມ່ນຫຍັງເຈົ້າເອີ້ນນະ? ໄມ້ກະດານວ່າແນວໃດ? ພາສາບ້ານເຈົ້າວ່າແມ່ນຫຍັງ? ຕະວາຍໂຕະ. ລະບາຍໂຕະໂດຍ. ອໍ ບໍ່ແມ່ນລະໄມໂດຍບໍ່? ລະບາຍໂຕະໂດຍ. ເອີ ລະໄມໂດຍ. ບໍ່ຄືກັນເນາະ. ພາສາບ້ານບຸນຕາລະໄມໂດຍ ພາສາບ້ານນ້ອງລະໄມໂຕະໂດຍ. ໄດ້ຍັງບໍ່ແລ້ວບໍ່? ຈັບໂລດນະ ມັນເຢັນແລ້ວນະ ສ່ຳນີ້ນະ. ມືຜູ້ສາວມັນກໍຈັບໄດ້ຢູ່ແລ້ວ. ຍາວນະ ເຂົ້າບໍ່ ຍັງບໍ່ເບິດບໍ່? ເອົ້າ ຄືບໍ່ອຸ່ນໃສ່ກັນເລີຍ? ຄືບໍ່ໄດ້ອຸ່ນຕໍ່? ຄືບໍ່ເບິດ. ເອີ ຍັງບໍ່ເບິດ. ແປດຄົນທຸກຄົນເອີຍ ເຮືອນນ້ອງແປດຄົນ ມີເຂົ້າມີສາມຕິບ. ໂອ້ ອາຫານແຊບ. ໂອ້ ອາຫານ ມີອາຫານແລ້ວ. ປາຫັ້ນນະ. ມີປາອີກແລ້ວ. ໝູ່ບ້ານເຈົ້ານີ້ບໍ່ມີນ້ຳເຊ? ຄັກຫຼາຍ ຄັກຫຼາຍ. ສ່ວນຫຼາຍເຂດຊົນນະບົດແບບນີ້ທຸກຄົນເລີຍ. ຊ່ວຍວຽກອີ່ພໍ່ອີ່ແມ່ ຕອນຢູ່ເຮືອນຢູ່ຊານ ເຫັນບໍ່ພີ່ນ້ອງ? ເປະເລີຍເນາະ ສະແດງວ່າເຈົ້າຖະໜັດອີ່ຫຼີ. ອ້າວ ສຳເລັດ ນ້ອງໜຶ້ງເຂົ້າມື້ນີ້ ວິຖີຊີວິດຊາວລາວເຜົ່າມອງກອງ ແບບນີ້ລະພີ່ນ້ອງເອີຍ. ຂະໜາດຕາກແດດຕາກຝົນເດ້ພີ່ນ້ອງ ງາມແບບທຳມະຊາດເດ້. ບໍ່ເຄີຍເຂົ້າແອຈັກເທື່ອເລີຍ ມີແຕ່ເຂົ້າແອແດດເນາະ ຕະຫຼອດເລີຍທຸກຄົນເອີຍ.